ໂອ້ ແມ່ນຫຍັງອັນນີ້? ປອດ ຕົ້ນໄມ້ໄຫຼມານຳນ້ຳ ຟົດບັກໃຫຍ່ເລີຍ. ເອົາ ຄລິບວິດີໂອນີ້ມາຕິດຕາມ ແລະ ອັບເດດສະຖານະການຂອງນ້ຳງື່ມພີ່ນ້ອງ ຢູ່ໃນຂອບເຂດເຮືອນແພ ຢູ່ລຸ່ມນ້ຳງື່ມ ຢູ່ເຂດບ້ານທ່າງ່ອນພີ່ນ້ອງ ສຳລັບຂົວນ້ຳງື່ມເນາະ. ເປັນຜົນກະທົບຈາກພາຍຸບົວລອຍ ຊຶ່ງກຳລັງຈະຜ່ານພົ້ນໄປ ແຕ່ວ່າມວນນ້ຳມະຫາສານກໍຍັງຢູ່ກັບເຂດລຸ່ມນ້ຳງື່ມຢູ່ເນາະ. ສັງເກດເຫັນຫຼັງຄາຕູບ ເຫຼືອແຕ່ຈອມຈະດໍຈະແດພີ່ນ້ອງເອີຍ ຖ້ວມອີກຄືເກົ່າ ສຳລັບເຂົ້າປຸ້ນແຈ່ວຂີງລິມແຄມງື່ມ. ຈຸດນີ້ຈະມີຜົນກະທົບຕະຫຼອດເວລານ້ຳຂຶ້ນ ຍາມໃດກະຈະສ້າງຄວາມເສຍຫາຍ. ເອົາບັນຍາກາດຂອງຕັ້ງແຕ່ມື້ວານຕອນແລງຫັ້ນແຫຼະພີ່ນ້ອງ ເຊິ່ງເອົາມາລົງໃນຕອນເຊົ້າຂອງວັນທີ 1 ເດືອນຕຸລາ ປີ 2025 ໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຮູ້ຂ່າວສານກ່ຽວກັບລະດັບຂອງນ້ຳອີກເທື່ອໜຶ່ງ. ໂອ້ ແມ່ນຫຍັງອັນນີ້? ປອດ ຕົ້ນໄມ້ໄຫຼມານຳນ້ຳ ຟົດບັກໃຫຍ່ເລີຍ. ເອົາ ດຽວເຮົາສັງເກດເບິ່ງຕໍມໍພີ່ນ້ອງ ເດ້ ຕໍມໍຂອງສະພານ. ໂອ້ ບັງເອີນມາເຈີກັບໄອ້ບ່າວເຮືອຊ່ວງ ເພິ່ນທຳການຊ້ອມເຮືອຊ່ວງພໍດີເດ້ນີ້. ໂອ້ ຄິດວ່າໜ້າຈະເປັນທີມເຮືອຂອງທິດານາລິນ ຢູ່ເຂດບ້ານທ່າສະຫວ່າງເນາະ ທ່າສະຫວ່າງ ທ່າງ່ອນ. ໂອ້ ເພິ່ນກຳລັງໄຫຼເຮືອລົງມາ. ລະດັບນ້ຳກະຢູ່ຫ່າງຂົວສົມຄວນຢູ່ດອກພີ່ນ້ອງ. ດຽວເຮົາຈະເຝົ້າລະວັງ ແລະ ຕິດຕາມສະພາບຂອງນ້ຳ. ເອົາ ຟັງສຽງໄມ້ຄືວ່າແດດໆ ແດດໆ ເນາະ ບາດນີ້ເນາະ ຈຸດນີ້. ສະຖານຂອງນ້ຳໃນປັດຈຸບັນໃຫ້ທຸກທ່ານໄດ້ຕິດຕາມຮັບຊົມອີກເທື່ອໜຶ່ງ. ອັນນີ້ເປັນທີມເຮືອຂອງ ເພິ່ນເຫັນກ້ອງແລ້ວເພິ່ນພາກັນຍົກມືໃສ່. ໂອ້ ເພິ່ນທຳການຊ້ອມເຮືອຢູ່ຕະຫຼອດເດ້ ທີມງານຂອງຫົວໜ້າໂບ້ຍ ທີມງານຂອງຫົວໜ້າໂບ້ຍ ເພິ່ນນຳທີມ ລູກທີມເພິ່ນມາທຳການຝຶກຊ້ອມຝີພາຍ. ໂອ້ ບໍ່ແມ່ນຊິພາກັນເຂົ້າໄປແຂ່ງຢູ່ອັນທ່າພະຈັນພຸ້ນບໍ່? ຫຼືແຂ່ງຢູ່ໃສບໍ່ແນ່ໃຈ. ໄປໃສ ໄປໃສ? ຮ້ອງຖາມເພິ່ນ ເພິ່ນວ່າອັນ ຊິໄປໄທວ່າຊັ້ນເດ້. ເພິ່ນຂໍດຶງໂຕໄປພາຍຢູ່ຝັ່ງໄທ ໃນມໍ່ໆນີ້ແຫຼະວ່າຊັ້ນເດ້ ແຕ່ບໍ່ໄດ້ຖາມວ່າເປັນມື້ໃດແທ້. ໄປແລ້ວ ຍວດ ຍວດຂຶ້ນໄປເທິງພຸ້ນແລ້ວ ພາຍສູ່ກະແສນ້ຳເນາະ. ເປັນເຮືອ 12 ຝີພາຍ ສຳລັບເຮືອຂອງເພິ່ນເນາະ ຢູ່ບ້ານທ່າສະຫວ່າງ ທ່າງ່ອນ. ເຮືອນແພ ຈຸດນີ້ກໍຄືເຮືອນແພຂອງເມືອງລາວ ເພິ່ນກໍຍັງໃຫ້ບໍລິການປົກກະຕິ ເຖິງແມ້ວ່ານ້ຳຈະຂຶ້ນ ຫຼື ນ້ຳຈະລົດ ກະບໍ່ມີບັນຫາກ່ຽວກັບການມາລ່ອງເຮືອກິນດື່ມ ກິນລົມຊົມວິວ. ໂອ້ ເພິ່ນເຮັດຫຍັງເນາະພໍ່ຕູ້ຫັ້ນ? ເພິ່ນມີກະຖາງນ້ຳ. ສຳລັບບັນຍາກາດສາຍນ້ຳງື່ມນີ້ກະຍັງມີຢູ່ພີ່ນ້ອງ ຜູ້ທີ່ວ່າເພິ່ນມາລ່ອງ ມາພັກຜ່ອນກັບສາຍນ້ຳງື່ມໃນເວລານີ້ເນາະ ລ່ອງແພ ລ່ອງເຮືອ ສ້າງບັນຍາກາດໃນເວລາຕອນຫົວແລງສ່ຳນີ້ນີ້ ກໍຍັງຫຼົງເຫຼືອຍັງມີຢູ່ເນາະ. ສ່ວນຟາກຝັ່ງດ້ານໜ້າກໍຄືລາວເດີມຊົມງື່ມ ກໍຄືກັນລະພີ່ນ້ອງ. ສຳລັບຟາກຝັ່ງຂອງບ້ານໄຮ່ ຂອງລາວເດີມເພິ່ນກໍບໍ່ມີບັນຫາ ເຖິງນ້ຳຈະຂຶ້ນມາກໍໃຫ້ບໍລິການປົກກະຕິຢູ່ຄືເກົ່າເນາະ. ກໍຈະເປັນແນວນີ້ທຸກປີພີ່ນ້ອງເອີຍ. ຢູ່ໃນຊ່ວງລະດູຝົນນີ້ຈະບໍ່ແນ່ນອນ ເທື່ອຂຶ້ນເທື່ອລົງຢູ່ປະມານນີ້. ຄັນຫາກວ່າຈຳບໍ່ຜິດ ເທື່ອນີ້ອາດຈະເປັນເທື່ອທີຫ້າ ຂອງລະດັບນ້ຳຂອງທີ່ວ່າມັນຖ້ວມຕູບເພິ່ນລັກສະນະນີ້ນີ້ເນາະ ຍ້າຍເຄື່ອງຍ້າຍຂອງນີ້ນະ ຍ້າຍປະມານເທື່ອທີຫ້າ ຖ້າຫາກວ່າຈຳບໍ່ຜິດ ສຳລັບປີ 2025 ນີ້ເນາະ. ໂອ້ ມີຫຼາຍລຳເດ້ພີ່ນ້ອງເອີຍ ເຮືອນແພຂອງເພິ່ນ ຂອງເມືອງລາວນີ້ນະ ຫຼາຍສິບລຳຢູ່ເດ້ ທີ່ເຮົາເຫັນທາງດ້ານກ້ຳຊ້າຍນີ້ແມ່ນໝົດເລີຍນະ ເປັນເຮືອແພໃຫ້ບໍລິການທັງນັ້ນເລີຍນະ. ແຕ່ລະຈຸດກະຈະເປັນແບບຈຸດເກົ່າຈຸດເດີມພີ່ນ້ອງ ແຕ່ວ່າຕ່າງກັບວັນເວລາ ຄົນລະວັນ ແລະ ເວລາເນາະ. ຈຸດເກົ່າຈຸດເດີມ ຂ້າພະເຈົ້າຈະອັບເດດລົງໃນຊ່ວງທີ່ວ່າມັນມີບັນຫາຜົນກະທົບ ໃຫ້ທຸກທ່ານໄດ້ຮັບຊົມ ແລະ ຮັບຮູ້ກ່ຽວກັບສະຖານະການຂອງນ້ຳງື່ມໃນປັດຈຸບັນ. ກໍໜ້າເຫັນໃຈ ມາຊຸດນີ້ນີ້ກໍຮູ້ສຶກວ່າຈະສ່ຳກັບຊຸດກ່ອນພຸ້ນແຫຼະ ເຫຼືອແຕ່ຫຼັງຄາ. ຂໍພາວະນາໃຫ້ເຊົາ ໃຫ້ລົງໄວໆ ສຳລັບນ້ຳໃນເຂດນ້ຳງື່ມນີ້ເນາະ. ກະຖາງດອກໄມ້ເພິ່ນກະກຽມຂຶ້ນມາໄວ້ນີ້ ໂຕລອຍນ້ຳຢູ່ນີ້ກໍມີ ລົດຈັກຄັນນີ້ ຮູ້ສຶກວ່າຈະຈົມໄປເຄິ່ງລໍ້ໜ້າແລ້ວເດີ ເຈົ້າຂອງເພິ່ນຢູ່ເຮືອນແພພຸ້ນບໍ່ຈັກ. ສະແດງວ່ານ້ຳນີ້ຍັງຂຶ້ນມາເລື້ອຍຢູ່ເດ້ນີ້ ເພາະວ່າເຮົາສັງເກດເບິ່ງ ອັນລົດຈັກເພິ່ນຕອນຈອດອາດຈະຈອດຢູ່ເທິງຮ່າງນ້ຳຢູ່ ແຕ່ວ່າໃນເວລານີ້ກໍນ້ຳຈຸຕີນລົດແຕ່ລະຄັນລະເດ້. ສ່ວນຢູ່ທາງດ້ານບົນຂອງຂົວເພິ່ນກໍມີແພຕຶກກະດຸ້ງເນາະ ສະດຸ້ງໃຫຍ່ ແຕ່ວ່າເພິ່ນບໍ່ທັນໄດ້ເອົາລົງ ຄືຊິແມ່ນນ້ຳຂຶ້ນແຮງແລ້ວບໍ່ໄດ້ເອົາລົງ. ສ່ວນນີ້ທາງດ້ານບົນຂອງສະພານຢູ່ເຂດທ່າສະຫວ່າງ ກໍຈະມີກ່ຽວກັບປະເພດຕູບຕຳ ກະຍັງຫ່າງຢູ່ດອກ ລະດັບນ້ຳກັບຕູບກໍໄດ້ ສັງເກດເບິ່ງ. ສ່ວນອີກດ້ານໜຶ່ງຢູ່ເຂດອັນນ້ຳໂຄນເນາະ ສັງເກດເບິ່ງເຮືອນປະຊາຊົນກໍຍັງວ່າຫ່າງກໍບໍ່ຫ່າງແລ້ວເດ້ ຢາກເລີ່ມຫຍັບຂຶ້ນໃກ້ໜ້ອຍໜຶ່ງລະ ປະມານເມັດປາຍ ຫຼື 2 ເມັດນີ້ມັ້ງ ລະດັບນ້ຳເນາະ ຢູ່ໃນພື້ນຂອງເຮືອນເພິ່ນ. ໂອ້ ບັນຍາກາດສຸດຍອດຕອນແລງພີ່ນ້ອງ ລ່ອງແພຂຶ້ນມາເລື້ອຍໆ ສຳລັບທີມນັກກິນດື່ມ. ດຽວເຮົາຈະລອງໄປຂ້າມໄປເບິ່ງຟາກຝັ່ງຂອງບ້ານໄຮອີກແປັບໜຶ່ງກ່ອນວ່າເພິ່ນຈະເປັນລັກສະນະໃດເນາະ. ດຽວເບິ່ງລະດັບນ້ຳກັບຂົວພີ່ນ້ອງ ປະມານ 2-3 ເມັດຢູ່ເນາະ ຄິດວ່າບໍ່ໜ້າຈະມີບັນຫາ ສຳລັບບົວລອຍຜ່ານໄປໝາດໆ. ໂອ້ ເຈີອີກລະ ຄົນຫາປາ ຜູ້ຫາປານີ້ມາຕອນໃດເຈີຕະຫຼອດ ຕອນແລງ ຢູ່ຟາກຝັ່ງຂອງບ້ານໄຮ ບ້ານໄຮທ່າງ່ອນເນາະ ຢູ່ເຮືອນແພລາວເດີມ ກໍສະຖານທີ່ເກົ່າສະຖານທີ່ເດີມພີ່ນ້ອງ ຕ່າງແຕ່ວ່າຄົນລະວັນເວລາກັນ. ມື້ນີ້ກໍຊ່ວງຕົ້ນເດືອນຕຸລາ ປີ 2025 ສະຖານະການຂອງນ້ຳກໍຍັງຂຶ້ນມາແລ້ວກໍຍັງຕຶງຢູ່ໃນເວລານີ້ເນາະ ຢູ່ໃນປົກກະຕິ. ແຕ່ວ່າລານຈອດລົດນີ້ລຽບຮ້ອຍໄປ ສຳລັບຂອງເພິ່ນດ້ານລຸ່ມ. ສຳລັບໂຊນຂອງອຸ່ນຄຳ ເຮືອນແພຂອງອຸ່ນຄຳນີ້ກະຫ້ອງນ້ຳ ແລ້ວກະຮູ້ສຶກວ່າຈະ ຫຼັງຄາກະຈະເລີ່ມຫາຍແລ້ວເດ້ ຍັງຢູ່ແຕ່ຈອມຄືກັນ. ສຳລັບຕົ້ນຊຳຊາລຽບຮ້ອຍ ຖ້ວມເລີຍຂຶ້ນມາຫາຈຸດນີ້ນີ້ເລີຍ. ທາງຂຶ້ນທາງລົງຂອງທາງຮ້ານອາຫານເພິ່ນກໍຢູ່ປະມານນີ້ພີ່ນ້ອງ ລັກສະນະນີ້ແຫຼະ. ນ້ຳຂຶ້ນມາເຖິງຈຸດນີ້ແລ້ວເດ້ ຕົ້ນຊຳຊາຕົ້ນທີສອງນີ້ກໍໃກ້ຈະເຖິງແລ້ວ ກໍຕ້ອງໄດ້ເຝົ້າລະວັງຄືກັນແຕ່ລະຈຸດເນາະພີ່ນ້ອງເອີຍ. ຂ້າພະເຈົ້າຈະຕິດຕາມ ແລະ ອັບເດດສະຖານະການຂອງນ້ຳ ຖ້າຫາກວ່າມັນເພີ່ມອີກກໍຈະລາຍງານ ລົງຄລິບໃຫ້ທຸກທ່ານໄດ້ຮັບຮູ້ອີກເທື່ອໜຶ່ງ. ເຖິງຊິແນວໃດ ແຕ່ວ່າທາງຮ້ານອາຫານເພິ່ນກໍຍັງໃຫ້ບໍລິການຕາມປົກກະຕິສຳລັບການກິນດື່ມເນາະ. ຈຸດນີ້ກໍອີກຈຸດໜຶ່ງນະພີ່ນ້ອງ ຢູ່ທາງຫຼັງຮ້ານຂອງ ປ້າເສີດນີ້ເນາະ ຫຼັງຮ້ານເພິ່ນນີ້ ນ້ຳງື່ມເຂົາດັນເຂົ້າມາຮອດຕີນຮ້ານເພິ່ນແລ້ວເດ້ ຕາຝັ່ງຮ້ານເພິ່ນແລ້ວເດ້. ເປັນເຮືອແພຫາປາ. ໂອ້ ສຽງດັງບັກແຮງ. ເພິ່ນລ່ອງແພຢູ່ພຸ້ນລົງໄປທາງດ້ານລຸ່ມ. ກໍມີພຽງສ່ຳນີ້ພີ່ນ້ອງ ຄລິບວິດີໂອນີ້ສັ້ນໆເນາະ ເອົາບັນຍາກາດສາຍນ້ຳງື່ມໃຫ້ທຸກທ່ານໄດ້ຕິດຕາມໄດ້ຮັບຊົມ ໃນປັດຈຸບັນຊ່ວງຕົ້ນເດືອນຕຸລາປີ 2025 ສະຖານະການຂອງນ້ຳຈະເປັນຄືແນວໃດ ດຽວເຮົາຕິດຕາມກັນອີກຕໍ່ໄປ ວ່າຈະຂຶ້ນແຮງຫຼືຂຶ້ນຄ່ອຍ. ເອົາໄວ້ຕິດຕາມໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີ.